ສະບາຍດີ ໄອທີງ່າຍໆເນາະ. ໄອທີງ່າຍໆ ໂອເຄເນາະ. ມື້ນີ້ເຮົາມາເບິ່ງ ນີ້ແມ່ນມີຄຳຖາມເນາະ ຈາກນັກຮຽນທີ່ວ່າໄດ້ຮຽນນຳ ແລ້ວກະຄົນທີ່ໄດ້ສອບຖາມເຂົ້າມາທາງເພຈຂອງເບິ່ງຕື່ມ ໄດ້ມາຕອບຄຳຖາມ ແລ້ວກະຢາກໃຫ້ແນະນຳວ່າຊິຊື້ຄອມຈັ່ງໃດເນາະ ວ່າເຮົາຊິເບິ່ງສະເປັກອີ່ຫຍັງຈັ່ງໃດ ຊິຊື້ຈັ່ງໃດແດ່ເນາະ. ກະມື້ນີ້ມາເບິ່ງນຳກັນເນາະ ໄອທີງ່າຍໆ ດຽວມາພາເຮັດເນາະ ເປັນວິທີພື້ນຖານ ແລ້ວກະເປັນວິທີທີ່ວ່າຄົນໃຊ້ເປັນສ່ວນໃຫຍ່ຫັ້ນແຫຼະເນາະ ກໍເພື່ອກວດເບິ່ງສະເປັກ ແລະ ກວດເບິ່ງຄຸນນະພາບຂອງຄອມພິວເຕີຂອງເຮົາເນາະ ກໍຄື property ຂອງມັນເນາະ ຫຼືວ່າຊັບສິນຂອງຄອມພິວເຕີນັ້ນ. ກ່ອນອື່ນເບິດລະແມ່ນເຂົ້າໄປຕົວນີ້ເນາະ This PC ຂອງເຮົາເນາະ This PC ຂອງເຮົາ ຄລິກເລືອກບາດໜຶ່ງເນາະ ຄລິກເລືອກບາດໜຶ່ງ This PC ຕົວນີ້ເນາະ ໂອເຄ ຄລິກເລືອກໜຶ່ງ ຈາກນັ້ນຄລິກຂວາເນາະ ແລ້ວເລື່ອນຄຳມາໃສ່ຄຳວ່າ property ເນາະ ໂອເຄເນາະ ຄລິກຂວາເນາະ ແລ້ວເລື່ອນເຂົ້າມາໃສ່ຄຳວ່າ property ເຮົາຈະເຫັນເນາະ ຕົວນີ້ແມ່ນສະເປັກເນາະ ຫຼືວ່າ CPU ຂອງມັນເນາະ ຢູ່ບ່ອນນີ້ ຢູ່ບ່ອນນີ້ເນາະ CPU ຂອງມັນ ປຶບ CPU ຂອງມັນ ຕົວນີ້ແມ່ນແຣມເນາະ ແຣມຕົວນີ້ ແຣມ CPU ນີ້ແມ່ນສະໝອງຂອງມັນເນາະ ສະໝອງໃນການເຮັດວຽກຂອງຄອມເນາະ ສ່ວນວ່າແຣມນີ້ແມ່ນໂຕເຮັດວຽກເນາະ ໂຕເຮັດວຽກ ໂຕເຮັດວຽກຂອງຄອມຫັ້ນແຫຼະເນາະ ວ່າເຮົາຊິເອົາແຣມຂະໜາດໃດເນາະ. ປັດຈຸບັນນີ້ແຣມກໍຄວນປະມານ 8 ກິກເນາະ ປະມານ 8 ກິກ CPU ກໍໂຕນີ້ແມ່ນ Core i5 ເນາະ ນີ້ມັນຈະບອກຢູ່ນີ້ວ່າ Core i5 ເນາະ 8265 ກໍແມ່ນ Gen ເນາະ ກໍຍີ່ຫໍ້ Gen 8 ເນາະ ໂຕນີ້ແມ່ນລຸ້ນຂອງມັນ ໂຕນີ້ແມ່ນ up speed ຂອງມັນ ໂຕນີ້ ໂອເຄ ໂຕນີ້ແມ່ນ Windows ເນາະ 64 ບິດເນາະ ໂຕນີ້ແມ່ນຄີຂອງມັນຕ່າງໆ ສ່ວນຫຼາຍກໍເປັນຂອງແຄຣັກເລີຍເນາະ ບໍ່ແມ່ນນຳໃຊ້ຂອງລາຍເຊັນ. ໂອເຄ ອັນນີ້ແມ່ນວິທີທີໜຶ່ງເນາະ ເຮົາຊິເບິ່ງວ່າຄອມພິວເຕີເຮົາຫັ້ນເປັນລຸ້ນໃດ ສະເປັກໃດເນາະ ໂຕນີ້ແມ່ນເຮົາກໍສາມາດກວດເບິ່ງໄດ້ເນາະ ກ່ອນທີ່ເຮົາຈະຊື້. ແລ້ວບັດນີ້ເຮົາມາເບິ່ງຕື່ມວ່າມີຕົວນີ້ກໍຄືຫຍັງເນາະ ຄລິກຂວາເນາະ ຢູ່ taskbar ນີ້ເນາະ ຢູ່ taskbar ຕົວນີ້ ຢູ່ taskbar ເນາະ ມັນເອີ້ນວ່າ taskbar ເນາະ ຢູ່ແຖບບ່ອນທີ່ວ່າເຮົາຂີດແດງໆນີ້ເນາະ ອັນນີ້ມັນເອີ້ນວ່າ taskbar ປຶບເນາະ ເຮົາກໍຄລິກຂວາເນາະ ແລ້ວມາເລືອກໃສ່ Task Manager ໂອເຄເນາະ ຊ້າໆໜ້ອຍໜຶ່ງເນາະ ຄລິກຂວານີ້ ແລ້ວເລື່ອນມາໃສ່ຄຳວ່າ Task Manager ເນາະ ຢູ່ບ່ອນນີ້ Task Manager ປຶບ ໂອເຄ ຈາກນັ້ນເນາະ ເຮົາມາຄລິກຢູ່ບ່ອນວ່າ More Detail ບ່ອນນີ້ເນາະ More Detail ກໍຄືເບິ່ງລາຍລະອຽດເພີ່ມເຕີມເນາະ ປຶບ ເຮົາຈະເຫັນລຳດັບການເຮັດວຽກຂອງຄອມພິວເຕີຂອງເຮົາ ແຕ່ວ່າເຮົາມາເບິ່ງຢູ່ Performance ເນາະ ຢູ່ແທັບ Performance ບ່ອນນີ້ເນາະ ເພື່ອເຮົາຈະຮູ້ລະບົບການເຮັດວຽກຂອງຄອມພິວເຕີຂອງເຮົາ. ອັນທີໜຶ່ງນີ້ແມ່ນ CPU ເນາະ ນີ້ມັນເຮັດວຽກ ຕົວນີ້ CPU ມັນເຮັດວຽກ Intel Core i5 Gen 8 ເນາະ CPU ຕົວນີ້ overclock ຂອງມັນເນາະ ກໍ 1.60 ກິກາເຮີດ Memory ເນາະ Memory 4 ກິກ ນີ້ Memory ເຫັນບໍ່ ຕົວນີ້ 3.9 ເນາະ ມັນນຳໃຊ້ໄປແລ້ວ 74% ເນາະ Memory ກໍຄວນໃຊ້ປະມານ 8 ກິກເນາະ ທີ່ວ່າເໝາະສົມໃນປັດຈຸບັນນີ້ ຜູ້ໃດທີ່ລົງ Windows 11 ຂຶ້ນໄປເນາະ ກໍຄວນໃຊ້ RAM ເນາະ ຫຼືວ່າ Memory ນີ້ປະມານ 8 ກິກເນາະ. ອັນນີ້ແມ່ນມັນຈະຂຽນໄວ້ຊັດເຈນເລີຍເນາະວ່າ SSD ເນາະ ຕົວນີ້ນະ ມັນປ່ຽນເປັນ SSD ທີ່ວ່າໃນການເຮັດວຽກເນາະ ມັນບໍ່ແມ່ນ HDD ເນາະ ຄັນ HDD ຕົວນີ້ນີ້ແມ່ນ hard disk ເນາະ ເປັນ hard disk ເນາະ ຕົວນີ້ເປັນ hard disk ແຕ່ວ່າຕົວນີ້ຈະເປັນ SSD ເນາະ ຢູ່ນີ້ແມ່ນ SSD ເນາະ ເຮົາຈະເຫັນເລີຍ ເປັນ SSD SSD ຈະມີຄວາມໄວກວ່າເນາະ ແມ່ນລຸ້ນຂອງ SSD ເນາະ ອັນນີ້ແມ່ນ capacity ເນາະ ຫຼືວ່າປະລິມານຂອງຮາດດິສຫັ້ນນະເນາະ ມີຢູ່ 120 ກິກເນາະ ຕົວນີ້. ແລ້ວມາຕື່ມໜ້ອຍໜຶ່ງເລີຍເນາະ ວ່າແຣມນີ້ເຮົາສາມາດເພີ່ມໄດ້ບໍ່ເນາະ ຕົວນີ້ແຣມ 4 ກິກ ໂຕນີ້ແມ່ນສະປີດ ສະປີດໂຕນີ້ແມ່ນບັດຂອງມັນເດີເນາະ ໂຕນີ້ແມ່ນບັດຂອງມັນ. ສະລັອດນີ້ມີສອງສະລັອດເດ້ເນາະ ສອງສະລັອດ ສາມາດເພີ່ມແຣມໄດ້ເນາະ ໂຕນີ້ເພີ່ມແຣມໄດ້ ເພີ່ມແຣມໄດ້ອີກ 4 ກິກເນາະ ເພີ່ມໄດ້ອີກໜຶ່ງເນາະ ອາດຈະແມ່ນເພີ່ມ 4 ກິກ. ແຕ່ວ່າເວລາທີ່ເຮົາໄປເພີ່ມແຣມເນາະ ເຮົາຕ້ອງເບິ່ງບັດຂອງມັນ ໂຕນີ້ເນາະ ບັດຂອງມັນນີ້ ສະປີດຂອງມັນນີ້ນະ 2400 ເນາະ 2400 ເຮົາບອກເຂົາເຈົ້າໄປເລີຍ ເຂົາເຈົ້າຈະຖາມວ່າບັດຂອງເຮົາເທົ່າໃດເນາະ ແລ້ວເຮົາຈະບອກແຈ້ງເຂົາເຈົ້າເລີຍວ່າເອົາ 2400 ເນາະ ໂຕນີ້ແມ່ນເຮັດໃຫ້ຄອມເຮົາມັນໄວຂຶ້ນ ສະດວກຂຶ້ນ. ໂອເຄ ໂຕນີ້ແມ່ນ Wi-Fi ເນາະ Wi-Fi ທີ່ວ່າເຮົາເບິ່ງວ່າ Wi-Fi ຂອງເຮົາສະຖຽນບໍ່ເນາະ ໂຕນີ້ແມ່ນການເຮັດວຽກຂອງ Wi-Fi. ໂອເຄເນາະ ໂຕນີ້ເປັນຄລິບສັ້ນໆ ແລ້ວກະໃຫ້ເຮົາໄດ້ເບິ່ງ ໄດ້ກວດເບິ່ງຄອມພິວເຕີຂອງເຮົາກ່ອນຊື້ເນາະ ຫຼືວ່າເຮົາຊື້ມາແລ້ວເຮົາຈະອັບເກຣດ ຫຼືວ່າໃຊ້ຈັ່ງໃດ. ໂຕນີ້ກະແມ່ນຊ່ວຍໃຫ້ເຮົາໄດ້ພໍເບິ່ງສະເປັກຂອງຄອມພິວເຕີ. ຖ້າວ່າຄລິບນີ້ມີປະໂຫຍດ ແລ້ວກະຊ່ວຍແກ້ບັນຫາໃຫ້ເຮົາໄດ້ເຮັດວຽກງ່າຍຂຶ້ນອີ່ຫຍັງຕ່າງໆ ກະຂໍໄລ້ ຂໍແຊເນາະ ເພື່ອວ່າຈະໄດ້ສ້າງສັນບົດຮຽນຕໍ່ໆໄປເພີ່ມເຕີມອີກ ໃຫ້ເປັນກຳລັງໃຈໃຫ້ກັນເນາະ. ຂໍຂອບໃຈ.